ແດດເນາະ ແດດ ແດດ ແດດ. ໄປຮັບນ້ອງບອນມາແຕ່ໂຮງຮຽນເດີພີ່ນ້ອງເດີ ຮັບນ້ອງບອນມາແຕ່ໂຮງຮຽນ ຫຼິ້ນກັບໝູ່ເມື່ອຍເນາະ. ເມື່ອຍບໍ່ລູກ? ເມື່ອຍແລ້ວ ແລ່ນຫຼິ້ນນຳໝູ່. ນີ້ຂະໜົມນີ້ ເອົາ ໃຜແກະຂະໜົມນີ້? ເອົາ ເອົານົມມາ ເອົາບອນລູກ. ເອົາແລ້ວ ກ້ອງມືດແທ້ວະ ກ້ອງຄືມືດແທ້ວະພີ່ນ້ອງ. ເອົາລູກ ເອົານີ້ລູກ ນີ້ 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 ຫາ ບໍ່ເອົາໄດ້ ບໍ່ໄດ້ ບໍ່ໄດ້ ຂອງຍັງບໍ່ໄດ້ຂາຍ. ນີ້ ນີ້ ນົມນີ້ ແມ່ເຖົ້ານ້ອຍເພິ່ນຖືກຫວຍ ຂອບໃຈແມ່ເຖົ້ານ້ອຍເດີລູກ. ເວົ້າດັງໆ ແມ່ເວົ້າຫາ. ຂອບໃຈເດີແມ່ເຖົ້ານ້ອຍທີ່ຊື້ຂະໜົມໃຫ້. ເວົ້າອັນນັ້ນ ເຖົ້ານ້ອຍເພິ່ນຖືກຫວຍ ເພິ່ນກໍເລີຍຊື້ຂະໜົມໃຫ້ ອອໂຕ້ຖົງໜຶ່ງ ນ້ອງບອນຖົງໜຶ່ງ ໃບບຸນຖົງໜຶ່ງ ໂຊກໄຊຖົງໜຶ່ງ ພີ່ນ້ອງເອີຍ. ຂອບອົກຂອບໃຈຫຼາຍໆ ແມ່ເຖົ້ານ້ອຍ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າ ໃຫ້ຢູ່ດີມີແຮງເດີ. ຖືກຫວຍລວຍເບີອີກບາດນີ້ ໃຫ້ຖືກສາມໂຕຕົງ ຫົກໂຕແລ້ວເນາະ ນ້ອງບອນເນາະ. ແມ່ຈີດລາວກໍອອກມາຫຼິ້ນພີ່ນ້ອງ ອອກມາຫຼິ້ນນຳແມ່ເຖົ້ານ້ອຍ ຂ້າງໃນກົດເປັນກົດ. ພໍ່ແອລາວກໍເຂົ້າສະຫວັນແລ້ວພີ່ນ້ອງເອີຍ ເຂົ້າສະຫວັນແລ້ວ. ໄປໃສລະສາວອອໂຕ້ພີ່ນ້ອງ ຍາມແລງໆ. ໃສລະອອໂຕ້ເດ້ສະແມ່? ໂອ້ ຫຼິ້ນນຳກັນສາມຄົນ. ອອໂຕ້ກໍສົ່ງບໍ່ນຸ່ງ ຊິເອົາເຂົ້າເມືອລະພີ່ນ້ອງເອີຍ ໄປນຳ ອອກມານຳພໍ່ ເພາະວ່ານ້ຳມັນບໍ່ມີໃສ່ແຫຼະ. ມື້ອື່ນພັດໄປວຽກ ພັດຢ້ານນ້ຳມັນໝົດ ບາດນີ້ຫາ ບໍ່ມີນ້ຳມັນໄປວຽກອີກພີ່ນ້ອງເອີຍ. ອົນກໍເລີຍຟ້າວໃຫ້ເພິ່ນອອກມາໂລດ ຟ້າວໄປໃສ່ ຍາດໃສ່ພີ່ນ້ອງ ຄົນນະຈົນລຽນຄິວກັນ. ອົນນີ້ຢາກຖ່າຍໃຫ້ເບິ່ງຢູ່ ແຕ່ວ່າຢ້ານແບບວ່າ ຢູ່ປ້ຳຢ້ານເພິ່ນບໍ່ໃຫ້ເຮັດອັນຫຍັງ ບໍ່ໃຫ້ຖ່າຍ ບໍ່ໃຫ້ຫຍັງຫັ້ນນະ. ແມ່ຮ້າຍກັນລະ ເດ້ ມາລູກ ມາ ມາ. ຫັນມາອີກທີພີ່ນ້ອງ ຄ່ຳມືດແລ້ວ ບາດນີ້ຫັນມາບາດນີ້ ຄ່ຳມືດແລ້ວພີ່ນ້ອງເອີຍ. ຂ້ອຍກໍຮູ້ສຶກວ່າຫິວເຂົ້າແລ້ວໄດ໋ບາດນີ້ໄດ໋. ເບິ່ງອອໂຕ້ອອກມາກັບພໍ່. ສະບາຍດີ ເຮັດຈົບດີແດ່. ສະບາຍດີ. ໂໝດຍ່າງຄືກັນບໍ່ພີ່ນ້ອງ? ໂໝດຍ່າງຄືກັນເລີຍໄດ໋. ປ້ອນເຂົ້າ ເອົາອອໂຕ້ອອກມາກິນເຂົ້າກັບຈາມພີ່ນ້ອງເອີຍ ປີ້ງຈາມ. ປີ້ງເດີ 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 ປີ້ງເດີ. ອອກມາກໍພໍຊິຫິ້ວນ້ຳມາໃຫ້ຂ້ອຍກິນແດ່ ຫົວກໍໄດ້ພີ່ນ້ອງເອີຍ. ຂາຍເຄື່ອງມື້ນີ້ຈະເປັນ ມື້ວານນີ້ພໍຂາຍ ມື້ນີ້ຈະເປັນແນວໃດພີ່ນ້ອງ? ມັນເປັນອະໄລໄມ່ຮູ້. ວັນຫວຍອອກ ໃຄກໍຊື້ຫວຍ ເຂົາໄມ່ມີເງິນ ຫວຍແດກ ຫວຍແດກແລ້ວໄມ່ມີເງິນ ເຂົ້າໃຈບໍ່? ຜູ້ໃດມີຫວຍ ອອໂຕ້ກະບອກ 065 ອອກ 09 ພຸ້ນ. ຄົນຖືກເລກເຂົາກໍໄປຊັອບປິງ ຄົນໄມ່ຖືກເລກ ເບິ່ງເດີ ບັດນີ້ລູກ ເອົາລູກອອກມາປ້ອນເຂົ້າ ນ້ຳກໍບໍ່ຖືອອກມາ. ໂອ້ຍ ຂ້ອຍຍ່າງໄປກໍໄດ້ດອກ. ອັນນີ້ເຊື່ອງໄວ້ແລ້ວມັນເຫັນ. ບໍ່ ບໍ່ ໂນ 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 ກິນເຂົ້າ ກິນເຂົ້າ ລູກ ກິນເຂົ້າ ກິນເຂົ້າໄປ. ງຽບເຫງົາຈັງເລີຍພີ່ນ້ອງເອີຍ. ບໍ່ແລ້ວຈຶ່ງກິນ ບໍ່ແລ້ວຈຶ່ງກິນ ບອກລູກ ບອກລູກ ບໍ່ແລ້ວຈຶ່ງກິນ ກິນເຂົ້າກ່ອນ. ບໍ່ ຫ້ມັນຄຽດໂລດ. ຄ່ຳມືດຕື່ນຕາເດ້ພີ່ນ້ອງເອີຍ. ພຸ້ນລະ ປະມານ 1 ທຸ່ມພຸ້ນລະ 1 ທຸ່ມເຮົາຈຶ່ງຊິເຂົ້າພີ່ນ້ອງ. ງົວໂຕນີ້ຍ່າງໃນຫົນທາງ ໂຊນາງງາມແທ້ພີ່ນ້ອງ. ລົດຊິຊົນ. ຄ່ຳມືດຕື່ນຕາແລ້ວກະ ປ້າ ຝູງນົກພີ່ນ້ອງ. ເບິ່ງພີ່ນ້ອງ ອາຍະ ອາຍະ ອາຍະຢູ່ ໄດ້ກິນບາດນີ້ແຫຼະພີ່ນ້ອງເອີຍ. ມື້ນີ້ບໍ່ຮູ້ວ່າເປັນຫຍັງ ຄືງຽບແທ້ພີ່ນ້ອງເອີຍ ມື້ນີ້. ບໍ່ ປົກກະຕິນະ ເຂົາກາຍໄປມາກາຍນະ ຄົນສັນຈອນນະພີ່ນ້ອງ ເຂົາຊິແວະຊື້ແມ ແວະຊື້ປີ້ງຊື້ຈ້າງ. ມື້ນີ້ເປັນງຽບໆ ເປັນງຽບໆ. ຂາຍຂອງມື້ວານນີ້ໄດ້ຢູ່ 300 ກວ່າບາດພີ່ນ້ອງ ຂາຍຂອງວານນີ້. ມື້ນີ້ໄດ້ໝ່ອງ 50 ບາດນີ້ແຫຼະ 30 ພັນພີ່ນ້ອງ. ແລ້ວກໍອຸດໜູນໄຂ່ລູກແມ່ເຖົ້ານ້ອຍໜ່ວຍໜຶ່ງ. ຄຳເຮົາ ອັນ ກໍຢາກອຸດໜູນຫຼາຍຢູ່ດອກພີ່ນ້ອງ ຄັນມັນຂາຍດີເນາະ ຄົນເຮົາກໍຂາຍຂອງບໍ່ດີ. ອຸດໜູນເພິ່ນໜ່ວຍໜຶ່ງ. ເຂົ້າໄປ ເຂົ້າໄປໄດ້ໄໝ? ເຈົ້າເຂົ້າມັນກໍເຂົ້ານຳ. ສະບາຍດີພີ່ນ້ອງ ໝົດສູ່ຄູ່ສູ່ຄົນ. ອົ້ນກໍມາຮອດເຮືອນແລ້ວເດີພີ່ນ້ອງເດີ. ກະຊິມາ ຄລິບນີ້ກະຊິມາຕອບຄອມເມັນເນາະ ທີ່ FC ເພິ່ນຖາມວ່າ ຖ້າໄມ່ມີ FC ອຸດໜູນ ຂາຍໄດ້ວັນລະກີ່ບາດເນາະ ພີ່ນ້ອງເນາະ. ກະຄືມັນກະເປັນບາງວັນພີ່ນ້ອງເອີຍ ຄື FC ເພິ່ນອຸດໜູນເຮົາ ກະຖືວ່າມື້ນັ້ນເຮົາຂາຍດີເນາະ. ເຮີ້ຍ ສຽງໂທລະສັບເຈົ້າດັງໆ. ເກັບເຄື່ອງເກັບຂອງເຂົ້າມາແລ້ວພີ່ນ້ອງ ອົ້ນກໍໄດ້. ມັນກໍອີງຕາມມື້ ຄືມື້ວານນີ້ ຄືມື້ວານນີ້ເນາະ ອົ້ນໄດ້ຂາຍກັບຄົນທີ່ສັນຈອນໄປມາຫັ້ນນະ ມື້ວານນີ້ໄດ້ຢູ່ 300 ກວ່າບາດເນາະພີ່ນ້ອງເນາະ. ແລ້ວກະທີ່ອົ້ນເກັບຂອງເຂົ້າຂອງມາ ກັບພີ່ລ້ຽມເພິ່ນຖາມວ່າສົ້ມປາເຫຼືອບໍ່? ອົ້ນກໍບອກເພິ່ນວ່າເຫຼືອເນາະ ເຫຼືອຫົວຫໍ່ ເພິ່ນກໍອຸດໜູນສົ້ມປາຫັ້ນເນາະພີ່ນ້ອງເນາະ. ລວມໆກັນກະຢາກຕົກຢູ່ 400 ພີ່ນ້ອງເອີຍ ມາລວມຕອນແລງທີ່ພີ່ລ້ຽມເພິ່ນມາອຸດໜູນອົ້ນພີ່ນ້ອງເອີຍ. ຄືມື້ວານນີ້ສຳລັບອົ້ນຖືວ່າຂາຍດີ ມື້ວານນີ້ ສຳລັບຄົນທີ່ສັນຈອນໄປມາເນາະພີ່ນ້ອງເນາະ. ຄືມື້ນີ້ພີ່ນ້ອງ ແບບວ່າອົ້ນໄດ້ຂາຍ 30 ພັນກີບ ຕີເປັນເງິນໄທກໍໝ່ອງ 45 ບາດ ຫຼືວ່າ 50 ບາດ ປະມານນີ້ແຫຼະ ໝ່ອງນີ້ເນາະ. ຄືມື້ນີ້ນະ ຄືອົ້ນບໍ່ໄດ້ຂາຍເນາະພີ່ນ້ອງ ບໍ່ແມ່ນວ່າບໍ່ໄດ້ຂາຍ ໄດ້ຂາຍຢູ່ ແຕ່ຂາຍໄດ້ເງິນແຕ່ 30 ພັນ ຕີເປັນເງິນໄທກະ 50 ບາດເນາະພີ່ນ້ອງເນາະ. ສຳລັບມື້ນີ້ກະ ມັນບໍ່ມີຄົນມີຫຍັງ ອົ້ນກໍເລີຍເກັບຂອງເຂົ້າມາພີ່ນ້ອງເອີຍ ເກັບຂອງເຂົ້າມາ. ມີແຕ່ວ່າມື້ອື່ນອອກໄປຂາຍໃໝ່ພີ່ນ້ອງ. ຖາມວ່າເວລາເຮົາຂາຍຂອງບໍ່ດີ ມັນກະທໍ້ ມັນກະທໍ້ພີ່ນ້ອງເອີຍ. ແຕ່ຂ້ອຍຮູ້ສຶກວ່າ ຂ້ອຍຮູ້ສຶກວ່າຮັກອາຊີບນີ້ແລ້ວພີ່ນ້ອງ ຮູ້ສຶກວ່າຕົວເອງນີ້ຮັກໃນອາຊີບຄ້າຂາຍເນາະພີ່ນ້ອງເນາະ. ແບບວ່າເຖິງເຮົາຈະບໍ່ໄດ້ຂາຍດີ ມື້ລະ 400-500 ຫຼືວ່າ 300-400 ແຕ່ເຮົາກໍໄດ້ 40 ບາດ 50 ບາດ ມັນກໍເປັນເງິນ ເຮົາກໍດີໃຈເນາະພີ່ນ້ອງເນາະ. ເຮົາກໍດີໃຈ ຮູ້ສຶກວ່າຕົວເອງຮັກອາຊີບຄ້າຂາຍນີ້ແລ້ວເນາະ. ແລ້ວກໍຊິເຮັດໄປເລື້ອຍໆ ພີ່ນ້ອງ ເຮັດຈົນແບບວ່າມີຄົນຕິດພຸ້ນແຫຼະ ມີຄົນຕິດວ່າ ມີລູກຄ້າແບບປະຈຳແລ້ວວ່າຊັ້ນນະ ເຂົາຕິດການທີ່ຂອງທີ່ເຮົາເຮັດອອກໄປຂາຍ ແລ້ວຕິດໃນລົດຊາດການທີ່ເຮົາເຮັດແລ້ວເນາະພີ່ນ້ອງ. ກໍຊິຂາຍໄປເລື້ອຍໆ ຂາຍໄປຈົນແບບວ່າ ໂອ້ຍ ຈົນແບບວ່າ ຈົນບໍ່ມີຄົນຊື້ບໍ່? ຈົນບໍ່ມີຄົນມາຊື້ເຮົາພຸ້ນແຫຼະພີ່ນ້ອງເອີຍ. ອົ້ນຈຶ່ງຊິຢຸດເປັນຖາວອນເດີພີ່ນ້ອງເດີ. ແຕ່ມື້ໃດທີ່ຍັງໄດ້ຂາຍ 40-50 ບາດ ຫຼືວ່າ 200-300 ເຮົາກໍຊິເຮັດໄປພີ່ນ້ອງເອີຍ ດີກວ່າເຮົາຢູ່ລ້າໆເນາະ. ມັນໄດ້ອອກກຳລັງກາຍນີ້ ເຮັດຫຼາຍຢ່າງ. ແມ່ນ ຕື່ນມາເຮົາກໍໄດ້ໄປຕະລຸ່ມຕະຫຼາດ ຍ່າງຕະລຸ່ມຕະຫຼາດເນາະ ມາແລ້ວເຮົາກໍໄດ້ເຮັດເຄື່ອງຄ້າເຄື່ອງຂາຍເຮົາຫັ້ນແຫຼະເນາະ ພີ່ນ້ອງເນາະ. ຄືຂ້ອຍຍັງ ແລ້ວກໍເຮັດຄລິບເຮົາໄປນຳ. ຄືຂ້ອຍຍັງຕື່ນ 6 ໂມງເຊົ້າໄປວຽກ ອັນນີ້ມັນຂາຍໃນເຮືອນເຮົາມັນສະບາຍໜ້ອຍໜຶ່ງ. ໃກ້ເຮືອນ ໄດ້ຂາຍໃກ້ເຮືອນພີ່ນ້ອງເອີຍ. ແຕ່ວ່າຖ້າວ່າມື້ໜ້າມື້ໃນແບບວ່າ ການຄ້າຂາຍເຮົານີ້ມັນຮູ້ສຶກວ່າດີຫັ້ນນະ ເຮົາກໍຢາກແບບໄປຫາທີ່ແບບວ່າບ່ອນມັນທຳເລ ແບບວ່າ ແຕ່ບໍ່ຖ່າຍບໍ່ຄລິບ. ຖ່າຍລູກ ແມ່ຖ່າຍຢູ່. ເອົ້າ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງດອກເນາະ ພີ່ນ້ອງເນາະ ກະມາຕອບຄອມເມັນ FC ແຫຼະ ຖ້າວ່າບໍ່ມີ FC ອຸດໜູນກະໄດ້ຂາຍບໍ່ເນາະ ກັບຄົນທີ່ສັນຈອນໄປມາ ກະອີງຕາມພີ່ນ້ອງເອີຍ ກະສ່ວນມາກກະບໍ່ຄ່ອຍໄດ້ຂາຍ ນານໆທີພີ່ນ້ອງເອີຍ. ຄືມື້ວານນີ້ກະຖືວ່າໄດ້ຂາຍດີ ກະຖືວ່ານານໆທີໄດ້ຂາຍໃຫ້ຄົນສັນຈອນ ແບບວ່າສຳລັບຂ້ອຍກໍຖືວ່າຂາຍດີມື້ວານນີ້. ລົງມາບໍ່? ຂາຍແບບໃຫ້ຄົນ ແບບວ່າຄົນສັນຈອນເຮົານີ້ນະພີ່ນ້ອງເນາະ ຖືວ່າຂາຍດີມື້ວານ. ຄືມື້ນີ້ນະ ຄົນສັນຈອນໄປມາກໍບໍ່ມີ ບໍ່ມີຜູ້ໃດຊື້ເນາະ ມີແຕ່ຄົນກັນເອງ ສາວນ້ອຍຊື້ 10 ພັນ ໂອນຊື້ 10 ພັນ ແລ້ວກະບ່າວຕາຖ້ຳເພິ່ນອຸດໜູນເນາະພີ່ນ້ອງເນາະ 10 ພັນກໍເທົ່ານັ້ນເນາະພີ່ນ້ອງເນາະ. ຂ້ອຍກໍຊື້ໃຫ້ລູກ ຂ້ອຍວ່າ ຊື້ແມ່ນ້ອຍ 5 ພັນ. ອີກບໍ່ດົນເຮືອນມັນເລີ່ມແບບຫຍັງ ແຕ່ກໍມີ ຫຼາຍ ມັນຫຼາຍ ອາດຈະເວົ້າບໍ່ໄດ້ ບາງທີຂ້າງໆນະ ບ່ອນນະ ຂ້າງໆຮ້ານແມ່ນ້ອຍ ເຫັນບໍ່ ກຳມະກອນເພິ່ນມາເຮັດກໍ່ສ້າງຢູ່ຫັ້ນນະ ເພິ່ນຊິເປີດຮ້ານຂາຍອຸປະກອນກໍ່ສ້າງໄດ໋ພີ່ນ້ອງ ຢູ່ໃນຫັ້ນນະ ເຮັດໄປ ພາກທາງນະກໍໂຮງງານລີໂດອີກ ບັດເພິ່ນເປີດເນາະພີ່ນ້ອງ. ເວົ້າບໍ່ໄດ້ ເຮົາອາດຈະຂາຍດີມື້ໜ້າ ອາດຈະຂາຍບໍ່ດີຕອນນີ້ ແຕ່ວ່າກໍຄິດໄວ້ເປັນອະນາຄົດ ເຮັດໄປນີ້ແຫຼະພີ່ນ້ອງ. ຄືໃນນີ້ແຫຼະ ມັນເຫຼືອເຂົ້າມາກໍໄດ້ປັນນ້ອງນຸ່ງກິນ ລູກຜົວກິນ. ຄືນີ້ແຫຼະ ບ່າວເຕ້ອອກ ເອົານ້ອງອອກໄປກະ ເອົາໂຕອອກໄປກະກິນຈາມຫັ້ນແຫຼະພີ່ນ້ອງເອີຍ. ຂາຍໄດ້ທຸກມື້ເດ້ ຂາຍເທົ່າເດ້ ຂາຍໄດ້ທຸກມື້ ຂາຍໃຫ້ລູກໃຫ້ຜົວ ດີໃຈຕໍ່ໄດ້. ເອົາໄປແລ້ວພີ່ນ້ອງເອີຍ ຄລິບນີ້ກໍຂອບມຸກຂອບໃຈ FC ທີ່ເຂົ້າມາຮັບຊົມຮັບຟັງເດີ. ຂອບຄຸນທຸກກຳລັງໃຈ ທຸກຄຳຄອມເມັນພີ່ນ້ອງ. ສະບາຍດີພີ່ນ້ອງ ພີ່ນ້ອງ ບາຍບາຍ.